ມາທັກທາຍສະບາຍດີກັນຄືເກົ່າພີ່ນ້ອງ. ມື້ນີ້ມາລົງຢ້ຽມຢາມພີ່ນ້ອງຊາວບ້ານອາຣອກ ບ້ານທີ່ຢູ່ທີ່ຫ່າງໄກສອກຫຼີກ ຢູ່ໃນເມືອງກະລຶມ ແຂວງເຊກອງເດີພີ່ນ້ອງເດີ. ເປັນຈຸດພິກັດຂອງບ້ານເຂົາ ວ່າເຂົາເຈົ້າມີບ້ານກໍບໍ່ຫຼາຍຫຼັງ ປະມານ 20 ຫາ 30 ຫຼັງຄາເຮືອນນີ້ແຫຼະພີ່ນ້ອງ. ອັນນີ້ຢ້ຽມຢາມຖາມຂ່າວຂອງພໍ່ແມ່ປະຊາຊົນເພິ່ນ ໃນຂະນະນີ້ໃນເວລາ 5 ໂມງແລງເດີພີ່ນ້ອງເດີ ຂອງວັນທີ 19 ເດືອນ 1 2026 ພີ່ນ້ອງ. ບ້ານນີ້ເປັນບ້ານທີ່ເຂົາເອີ້ນວ່າບ້ານນ້ອຍໜ້ອຍໜຶ່ງເນາະ ຈຳນວນປະຊາກອນເຂົາບໍ່ຫຼາຍ ປະມານ 100 ປາຍຄົນນີ້ແຫຼະ ປະມານນັ້ນ. ພີ່ນ້ອງພາຊົມເບິ່ງນຳກັນເດີພີ່ນ້ອງເດີ. ພໍດີພໍ່ແມ່ປະຊາຊົນກຳລັງມາແຕ່ໄຮ່ມາແຕ່ສວນ ແລ້ວກໍຕິດຕາມທຸກແພລດຟອມຂອງບ່າວໄຊທີ່ປາກົດຢູ່ດ້ານລຸ່ມເລີຍພີ່ນ້ອງເດີ ເພື່ອບໍ່ໃຫ້ພາດຄລິບດີໆ. ຢ້ຳອີກເທື່ອໜຶ່ງເດີພີ່ນ້ອງເດີ ຈຸດພິກັດແມ່ນຢູ່ບ້ານອາຣອກ ເມືອງກະລຶມ ແຂວງເຊກອງພີ່ນ້ອງ ເຂດທີ່ຫ່າງໄກສອກຫຼີກ ເຂດຊົນນະບົດທີ່ສຸດຂອງຢູ່ເມືອງກະລຶມ ທີ່ເຂົາມັກເອີ້ນກັນວ່າເຂດ 7 ເຂດ 8 ຢູ່ເຂດນີ້ແຫຼະພີ່ນ້ອງ. ປູ້ນ ຜູ້ສາວງາມນະ. ດຽວເຮົາມາເບິ່ງພວກເດັກນ້ອຍເຂົາຫຼິ້ນຫຍັງ ໄປເບິ່ງເດີ. ຊິເຮັດຫຍັງ? ໂອ້ ຢາກ ພວກເດັກນ້ອຍ ອັນນີ້ແຫຼະຊີວິດບ້ານໆ ພີ່ນ້ອງ. ເບື້ອງນີ້ກໍມີພີ່ນ້ອງ ນີ້ເທິງກໍມີ ທາງໜ້າທາງຫຼັງເປັນພູເຂົາ. ດຽວເຮົາຊິໄປຖາມໄຖ່ເຂົາກ່ອນ. ເຮັດຫຍັງ? ເປັນຫຍັງບໍ່ລະ? ເຮັດຫຍັງຫັ້ນ? ໂອ້ ຄັກເວີຍ. ຄັກເວີຍ. ອັນນີ້ວິຖີຊີວິດບ້ານໆ ພີ່ນ້ອງ. ໄປເບິ່ງເພິ່ນ ເອື້ອຍເພິ່ນເຮັດຫຍັງກາງຄືນ. ເຮັດຫຍັງເຫາະ? ໂອ້ ເດັກນ້ອຍຄັກເວີຍ. ວິຖີຊີວິດບ້ານໆ ເຂົາ. ອັນນີ້ເຮືອນຊານເຂົາ ເຂົາກຳລັງພາຟືນອາບນ້ຳອາບທ່າຢູ່ພີ່ນ້ອງ. ໂອ້ ມ່ວນໆ ເວີຍ ບັນຍາກາດ. ເຮັດຫຍັງນະ? ເຂົາເຈົ້າເຮັດຫຍັງນີ້? ຮະ? ໂອ້ ຄັກເວີຍ ບັນຍາກາດການຫຼິ້ນກິລາ. ພວກຊາວໜຸ່ມເພິ່ນນັກຮຽນ ນັກກິລາເຂົາເຈົ້າອອກກຳລັງກາຍຫຼິ້ນກິລາຍາມແລງພີ່ນ້ອງ. ໂອ້ ສຸດຍອດຫຼາຍ ມ່ວນຫຼາຍ ມ່ວນຫຼາຍ. ອັນນີ້ແມ່ນໂຮງຮຽນເນາະ. ອັນນີ້ຈຸດພິກັດຢູ່ບ້ານອາຣອກ ເມືອງກະລຶມ ແຂວງເຊກອງເດີພີ່ນ້ອງເດີ. ເປັນເຂດທີ່ຫ່າງໄກສອກຫຼີກທີ່ສຸດຢູ່ໃນແຂວງເຊກອງ. ຫຼິ້ນຢອກໃຫຍ່ຂອງເດັກນ້ອຍ ອູ້ ເຂົາຫຼິ້ນມີຄວາມສຸກຫຼາຍ. ອັນນີ້ເສັ້ນທາງເມືອໄປບ້ານກະໂລທາງນີ້. ບ້ານກະໂລໄປພຸ້ນ ປະມານອີກ 5 ຫຼັກ 6 ຫຼັກ ຮອດບ້ານກະໂລເປັນ. ເອົາ ຄລິບນີ້ຂໍຈົບພຽງເທົ່ານີ້ເດີພີ່ນ້ອງເດີ. ພົບກັນໃໝ່ໃນໂອກາດໜ້າ. ສຳລັບມື້ນີ້ຂໍກ່າວຄຳວ່າສະບາຍດີ.